ອ້າວ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງລອນທຣິບເຊັ່ນເກົ່າເຊັ່ນເຄີຍ. ໂອ້ ບໍ່ໄດ້ພົບພໍ້ກັນດົນແລ້ວພີ່ນ້ອງເອີຍ, ເນື່ອງຈາກວ່າວຽກຫຼາຍຂະໜາດຊ່ວງນີ້. ຄິດໄປຄິດມາກໍໜ້າຈະບໍ່ໄດ້ລົງ ໜ້າຈະບໍ່ໄດ້ເຮັດຄລິບຕໍ່ເລີຍພີ່ນ້ອງເອີຍ. ຖ້າເຮັດກໍປະມານທິດລະເທື່ອເນາະ, ທິດໜຶ່ງລົງຄລິບໜຶ່ງ. ມື້ນີ້ກໍພາມາເລາະເບິ່ງທົ່ງໄຮ່ທົ່ງນາຢູ່ທາງພີ້ແຫຼະ ທາງເມືອງມະຫາໄຊເນາະ. ກະບ່າວລອນໄດ້ຍ້າຍມາຢູ່ພີ້ກະຊິເຂົ້າເດືອນລະ. ດຽວມາເລາະເບິ່ງທຳມະຊາດນຳກັນພີ່ນ້ອງ. ນີ້ເນາະພີ່ນ້ອງ, ອັນນີ້ຕາກ້າເຂົາເຈົ້າເນາະນີ້ ກ້າຂຽວລະເນາະ. ຝົນຕົກທຸກມື້ພີ່ນ້ອງເອີຍ, ນ້ຳຖ້ວມລະ. ອັນນີ້ກໍເປັນບັນຍາກາດທາງຫຼັງບ້ານ ກໍຈະມີຄອງນາແຊງນຳເນາະ. ປີນີ້ນ້ຳຄືຊິຖ້ວມໄວຂະໜາດ, ປີນີ້ຝົນດີ. ເບິ່ງ ຄືວ່າມີໜໍ່ໄມ້ຢູ່ໄດ໋ ຕອນນັ້ນມາສັບເອົາໄປກິນຢູ່ພີ່ນ້ອງເອີຍ. ເຂົາເອີ້ນໜໍ່ໄມ້ລ້ຽງນ້ອງບໍ່ນີ້? ນີ້ເນາະ. ໂອ້ ເຂົາເຈົ້າມາຫັກເອົາເຫັນບໍ່ນີ້? ເຂົາເຈົ້າປອກເອົາລະ. ມັນອອກດຸຢູ່ໄດ໋. ດຽວຊິເບິ່ງໃຫ້ເນາະນີ້. ໂອ້ ເດ້ໆ ເຂົາເຈົ້າຍັງເອົາບໍ່ເບິດຢູ່ພີ່ນ້ອງເອີຍ. ນີ້ເຫັນບໍ່? ດຽວບ່າວລອນຊູມໃຫ້ເບິ່ງເນາະ. ນີ້ໆໆ ມັນກຳລັງຊິຂຶ້ນ. ຖືວ່າອອກຫຼາຍແລ້ວໜໍ່ໄມ້ຊ່ວງນີ້. ທາງຫຼັງນີ້ກໍຈະເປັນຄອງນາແຊງ. ນີ້ ແຖວນີ້ເຂົາເຈົ້າເນັ້ນເຮັດນາແຊງພີ່ນ້ອງເອີຍ. ໂອ້ ໂອ້ ມີເດັກນ້ອຍເຂົາເຈົ້າກຽມໄປການ. ດຽວໄປສຳພາດເຂົາເຈົ້າກ່ອນເນາະ. ຢູ່ພີ້ເຂົາເຈົ້າເນັ້ນເຮັດນາແຊງ ເພາະວ່ານ້ຳຖ້ວມເນາະ, ນາປີມັນຊິບໍ່ໄດ້ເຮັດນາປີ. ສ່ວນຫຼາຍເຂົາເຈົ້າເຮັດນາແຊງ. ພໍຊິລົງເລີຍນີ້. ນີ້ ໂອ້ ທາງນີ້ເຂົາເຈົ້າຫຼົກກ້າກຽມດຳແລ້ວພີ່ນ້ອງເອີຍນີ້. ຫາກະກ່ຽວແລ້ວເນາະ ແຖວໆນະ ໄຮ່ທາງຫຼັງກ່ຽວແລ້ວ ບໍ່ໄດ້ຮອດ 2 ທິດຊັ້ນບໍ່ຈັກ. ແລ້ວກໍມາເຮັດນາປີ. ດຽວມາຖາມເຂົາເຈົ້າເນາະ. ອໍ ຊິໄປທາງໃດອັນນີ້? ຄືມີໂຄມີຄຸ? ການກະປູ. ໂອ້ ໄປການທາງໃດ? ໄກບໍ່? ໄປທາງໃດ? ບໍ່? ຈັກໂມງຈັ່ງມາ? 9 ໂມງ. ປໍ ເກັ່ງອີ່ຫຼີຊະ 9 ໂມງ. ບໍ່? ໄປຂາຍໃຫ້ໃຜ? ຫວຽດບໍ່? ຄົນລາວບໍ່ຊື້ ຫຼືຫວຽດ? ຄົນລາວ. ໂລເທົ່າໃດ? ໂລ 15. ເອີ ນີ້ບໍ່? ໃຜໝານກວ່າໝູ່ໃນນີ້? ຄືນນີ້ໃຜໄດ້ຫຼາຍ? ຄືນນີ້ໃຜໄດ້ຫຼາຍ? ບັກຢູ່ທົ່ງນະ. ເອີ ຫອຍກໍເອົາບໍ່? ກະປູກໍເອົາ? ບໍ່ໄດ້ເອົາຫອຍ ເອົາແຕ່ກະປູ. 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 ເອີ ເອົາແຕ່ກະປູ. ເຂົາເຈົ້າເອົາໄປເຮັດຫຍັງກະປູນີ້? ເອົາໄປເຮັດກະປູປາແດກ. ເອີ ເຮັດປາແດກເນາະ. ຮະ? ບໍ່? ມີໄດ້ໜ້ອຍ. ມີໂຄມຜູ້ລະອັນເລີຍເນາະ. ໄດ້ຫຼາຍແລ້ວບໍ່ ຕັ້ງແຕ່ການມານີ້? ຮອດບໍ່? ຜູ້ໃດຮອດແສນຮອດແລ້ວບໍ່ ຕັ້ງແຕ່ການມານີ້? ບໍ່ ນີ້ໄດ້ຫຼາຍ. ເພາະ ໂອ້ ບໍ່ຢ້ານຕິໄປຫຼາຍຄົນມານີ້? ບໍ່ຢ້ານ. ເຫັນແລ້ວກະ ແລ່ນປະດຽວບໍ່? ບໍ່ ເຫັນຢູ່ບໍ່? ແສງເຫັນຫຍັງ ເຫັນຢູ່ບໍ່? ເຫັນແສງດາວ. ນີ້ຊິບິນໂດຣນໃຫ້ເບິ່ງນີ້. ເຫັນ ໂດຣນເລີຍ. ໂອ້ ສຳພາດກ່ອນນະ. ນີ້ ຢືນໃສ່ໂດຣນນະ. ບິນໂດຣນ ບິນເລີຍ ບິນເລີຍ. ໄປຮອດພຸ້ນບໍ່? ພຸ້ນບໍ່? ພຸ້ນແຫຼະ ເຈົ້າກໍບິນໂດຣນເບິ່ງເຮົາແຫຼະ. ໂອ້ ບໍ່ໄດ້ກາງຄືນ. ມັນພະຍາງສີຟ້າຢູ່ພຸ້ນ. ເອີ ໜ້າສີຟ້າພຸ້ນລະ. ເຂົາບໍ່ຮ້າຍບໍ່? ບໍ່ຮ້າຍ. ຢ້ານວ່າໄປຢຽບກ້າມີຫຍັງເຂົາ. ເຂົາແຫຼະ. ຢຽບເຂົາກໍໄດ້ຮ້າຍເນາະ. ຮ້າຍກະປຸກ. ມີບໍ່ ແບບແລ່ນປະກັນກໍມີບໍ່? ມີ ມີຄົນບາງຄົນກໍຮ້າຍ. ໂອ້ ຂ້າດຽວແຫຼະ ໄປນຳດຽວລະ. ຄົນໄປໄວທີ່ສຸດກໍຄືນັ່ງຢູ່ຕົ້ນໄມ້ນັ້ນແຫຼະ. ອາຊີບເສີມເນາະ ຫາກ້ານກະປູຂາຍ. ຄືມາຖ້າແຕ່ເວັນແທ້ຈ້ະ? ຖ້າມັນຄ່ຳ ເອົາກະ ກໍປອກກັນບູແວດຕອນກາງຄືນແລ້ວມັນຢາກມັນມານະ. ບໍ່ ຢ່າວ່າມືດຈັ່ງພາກັນອອກມານະ ມື້ນີ້ຄືມາ ຈັ່ງອອກມາ. ບໍ່ ມື້ນີ້ແຫຼະ ມາລ່ວງໜ້າກ່ອນບໍ່ມື້ນີ້? ຜູ້ນັ້ນຄືດຸເຮັດກ່ອນໝູ່ແທ້ນະ ຜູ້ໄປລະ. ກະປູຫຼືຫອຍນະ? ກະປູ. ໂອ້ ຍົກເອົາ ປັດດີມືແລ້ວກໍໃຫ້. ໄດ້ຫຼາຍບໍ່ ຈັ່ງໄດ້ໂລໜຶ່ງນີ້? ສົມມຸດເຕັມຄຸນີ້ໄດ້ບໍ່ 2 ໂລ? ໄດ້ ໄດ້ ກາຍບໍ່? ປະມານ 3 ໂລ. ມີໃຜເປັນເຈົ້າຂອງນາແຖວນີ້ບໍ່? ບໍ່ມີບໍ່? ມີ ດຽວນາຈະມີແຫຼະເຮືອນຢູ່ນະ. ບໍ່ ນາເຈົ້າບໍ່? ຖຽງເຈົ້າບໍ່ນີ້? ເອີ ແມ່ນແລ້ວ ຖຽງເຮົາ. ຄັນຝົນແຮງນີ້ປຽກແລ້ວເນາະນີ້ເນາະ. ປຽກ ປຽກ. ເບິ່ງ ຂຶ້ນເບິ່ງກ່ອນທາງເທິງນີ້. ບໍ່ໄດ້ມານອນຕິ? ບໍ່ໄດ້. ມີແຕ່ມາເຊົາພັກຍາມດຳນາຊີ້ເນາະ. ເຂົາເຈົ້າມັກມາດຳເນີນ. ເອີ ເບິ່ງ ຂຶ້ນເບິ່ງ. ເອີ ຄັກເຕີບໄດ໋ນີ້ ນີ້. ໂອ້ ຍັງບໍ່ມີໃຜຕົກຕິອັນນີ້? ມີ ມັນແລ່ນລົງມາເລີຍ. ມີແລ້ວຄົນຕົກເຂົ້າ. ອັນນີ້ບໍ່ ອັນນີ້ກໍຕາກ້າເຈົ້າຫັ້ນບໍ່ນີ້? ຕາກ້າກັບເຈົ້າເລີຍ. ໃສເຂົາເຈົ້າຊິດຳໃຫ້ໄດ້ນີ້? ທາງພີ້ບໍ່? ນີ້ບໍ່? ໃຫ້ເຂົາເຈົ້າຄານ. ເອີ ຍາມນ້ຳຫຼາຍນີ້ຖ້ວມບໍ່ແຖວນີ້ກະ? ຖ້ວມ. ກໍ ອັນນີ້ຕົ້ນຫຍັງເນາະອັນນີ້? ອັນນີ້ຕົ້ນກະບອງເພັດ ຕົ້ນກະບອງ ຕົ້ນໄມ້ດູ່. ໄມ້ດູ່ເລີວະ? ເອີ ເບິ່ງເຖິງທາງອອກນີ້. ເບິ່ງບັນຍາກາດຍາມແລງພີ່ນ້ອງເອີຍ. ມາຕ່ວຍ ມາຕ່ວຍ ມາຕ່ວຍ. ຍາມຄອງນາແຊງ. ໄກບໍ່ຄອງນາແຊງນີ້ຈັ່ງສຸດນີ້? ເອົາ ສຳລັບຄລິບນີ້ກະພາເລາະພາເບິ່ງພາຊົມທົ່ງນາກະປະມານນີ້ແຫຼະພີ່ນ້ອງເອີຍ. ບັນຍາກາດຍາມແລງກະ ເນື່ອງຈາກວ່າບ່າວລອນກໍບໍ່ໄດ້ໄປທາງໃດພີ່ນ້ອງເອີຍ. ເລື່ອງຢູທູບນີ້ກໍ ໂອ້ ຂຶ້ນໜັກຂະໜາດ ບໍ່ຮູ້ວ່າຊິໄປຕໍ່ແບບໃດເນາະ. ເພາະວ່າເຮົາກໍເລືອກທາງທີ່ ຄືວ່າແຫຼະເນາະ ເງິນເຮົາກໍຫາກະ ມັນກໍຍາກໆ. ອີກຢ່າງເຮົາກໍແບບຄິດແນວໜຶ່ງກໍຄືແບບທໍ້ແຫຼະເນາະ ເວົ້າງ່າຍໆກະ ເຮົາກໍຊິຫາຕົວທີ່ມັນໄດ້ເງິນກ່ອນ. ຕອນນີ້ພິນກໍຍັງບໍ່ໄດ້ຢູ່ພີ່ນ້ອງເອີຍ. ລໍຖ້າພິນ ຂໍພິນໄປສອງເທື່ອແລ້ວ ແຕ່ວ່າຍັງບໍ່ໄດ້ຢູ່. ແຕ່ວ່າຄິດໃນໃຈວ່າຊິບໍ່ຂາຍເນາະ ຊ່ອງນີ້ກະຊິອັບຄລິບທິດລະເທື່ອປະມານນັ້ນເນາະ. ຖ້າມີເວລາລົງກະຊິລົງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ກະຊິຍັງຢູ່ນຳກັນໄປນີ້ແຫຼະເນາະ. ເອົາ ສຳລັບຄລິບນີ້ກະຂໍຈົບພຽງເທົ່ານີ້ພີ່ນ້ອງເອີຍ. ສຸດທ້າຍກະຢ່າລືມກົດໄລກົດຕິດຕາມບ່າວລອນເນາະ ເພື່ອບໍ່ພາດຄລິບໃໝ່ໆ. ພົບພໍ້ກັນໃໝ່ໃນຄລິບໜ້າພໍ່ແມ່ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.